ບາຍ ສະບາຍດີ ຂ້າພະເຈົ້າຊື່ນາງແອນນາ ຄຳພົມມາວົງ ແລະ ເຂົ້າ ກ ທ ໄຊສົມບູນ. ມື້ນີ້ເຮົາຈະມາຈຳລອງກ່ຽວກັບແວ່ນ ຊຶ່ງອຸປະກອນຂອງເຮົາກໍມີດັ່ງນີ້ ມີແວ່ນພຽງສອງໃບ ແລ້ວກໍມີເຫຼັກໜີບສອງອັນ ຕົວຫຸ່ນນ້ອຍຕົວໜຶ່ງ ແລ້ວກໍມີສະກອດ. ສົມມຸດວ່າເຮົາແຍງແວ່ນ ແລ້ວເຮົາລອງຫີບຕາເບື້ອງຊ້າຍ. ສັງເກດຈາກແວ່ນຈະເປັນຕາເບື້ອງຂວາ. ຮູບທີ່ເກີດຂຶ້ນຈາກແວ່ນຈະປີ້ນທາງກັນ ຫຼື ກັບດ້ານກັນ ຈາກຕາຊ້າຍໄປເປັນຕາຂວາ. ເຊິ່ງຮູບທີ່ເຮົາເຫັນຈະເຫັນການສະທ້ອນຂອງແສງທີ່ມາຈາກທາງດ້ານຫຼັງຂອງແວ່ນ, ເຊິ່ງທາງດ້ານຫຼັງຂອງແວ່ນນັ້ນຈະເຄືອບດ້ວຍໂລຫະບາງຊະນິດ. ແສງຈາກວັດຖຸຈະສະທ້ອນຈາກທາງດ້ານຫຼັງຂອງແວ່ນເຂົ້າສູ່ຕາຂອງເຮົາ, ເຮັດໃຫ້ເຮົາເຫັນຈາກຕາຊ້າຍໄປເປັນຕາເບື້ອງຂວາ. ກໍລະນີນີ້ ເມື່ອເຮົາເອົາແວ່ນທັງສອງໃບມາວາງໃຫ້ຕັ້ງສາກກັນເປັນມຸມ 90 ເມື່ອເຮົາຫີບຕາເບື້ອງຊ້າຍ ເຮົາຈະເຫັນຢູ່ໃນແວ່ນກໍເປັນຕາເບື້ອງຊ້າຍຄືກັນ, ກໍຍ້ອນວ່າເຮົາໃຊ້ແວ່ນທັງສອງໃບວາງໄວ້ຕັ້ງສາກກັນ ເຮັດໃຫ້ເກີດການສະທ້ອນຂອງແສງຂຶ້ນສອງເທື່ອ ແລະ ແສງຈະເຂົ້າສູ່ຕາທັງສອງຂ້າງຂອງເຮົາຈາກທາງຊ້າຍ, ດັ່ງນັ້ນຈະເຫັນຕາຊ້າຍເປັນຕາຊ້າຍຢູ່ໃນແວ່ນຄືກັນ. ກໍລະນີນີ້ ເມື່ອເຮົາເອົາແວ່ນທັງສອງໃບວາງຂະໜານກັນ ແລ້ວເອົາຫຸ່ນຕັ້ງໄວ້ເຄິ່ງກາງ, ເຮົາຈະສັງເກດເຫັນວ່າເມື່ອເຮົາວາງຫຸ່ນໄວ້ເຄິ່ງກາງຂອງແວ່ນທັງສອງໃບ ຈະເຮັດໃຫ້ເກີດຮູບພາບຫຼາຍໆຮູບຕໍ່ໆກັນ. ເອົາແວ່ນທັງສອງໃບວາງຕັ້ງສາກກັນ ແລ້ວເອົາຫຸ່ນວາງໄວ້ຕໍ່ໜ້າແວ່ນ, ເຮົາຈະສັງເກດເຫັນວ່າຈະເກີດຮູບຂຶ້ນສາມຮູບທີ່ຢູ່ທາງຊ້າຍ ແລະ ດ້ານຂວາຂອງແວ່ນ. ເມື່ອເຮົາຄ່ອຍໆບິດແວ່ນ ເຮັດໃຫ້ມຸມແຄບລົງ, ຈະສັງເກດເຫັນມີຮູບພາບຫຼາຍກວ່າສາມຮູບຂຶ້ນໄປ. ແລະ ຈາກການທົດລອງ ເຮົາສາມາດສະຫຼຸບໄດ້ວ່າ ແສງເຄື່ອນທີ່ຈາກວັດຖຸເປັນເສັ້ນຊື່, ແຕ່ເມື່ອມັນຖືກກະທົບໃສ່ແວ່ນທີ່ສະທ້ອນແສງ, ມັນຈະປ່ຽນທິດທາງ ແລະ ປ່ຽນແປງ ເຮັດໃຫ້ເກີດຫຼາຍໆຮູບພາບຂຶ້ນ. ສະນັ້ນ ເຮົາສາມາດນຳໄປໃຊ້ໃນຊີວິດປະຈຳວັນໃຫ້ເກີດປະໂຫຍດໄດ້ເຊັ່ນກັນ. ຂອບໃຈ.